ສະບາຍດີ, ອັນນີ້ເຮົາຊິມາເວົ້າກ່ຽວກັບການຂຶ້ນພູ ນີ້ຄືບຸນບ້ານເຮົາ ບຸນເດືອນ 3 ອອກໃໝ່ 2-3 ຄ່ຳນີ້ແຫຼະ ກະບໍ່ຮູ້ເນາະ. ອັນນີ້ຜູ້ແຊບຜູ້ສາວກະຫຼາຍ. ຄືຂ້ອຍຊິເລົ່າເລື່ອງການຂຶ້ນພູບ້ານຂ້ອຍນີ້ແມ່ນ ຄືທີ່ວ່າມັນເມື່ອຍອີ່ຫຼີເດີ ການຂຶ້ນພູ ແຕ່ລຸ່ມຮອດເທິງປະມານ 2-3 ຫຼັກພີ່ນ້ອງ. ອັນນີ້ການຈຸດເຕົ້າໂຮມຂອງບ້ານເຮົາ ບ້ານສະປວນ ເມືອງໄຊເສດຖາ ແຂວງອັດຕະປື ມີເຂົາຂຶ້ນມາບູຊາຄາລະວະເທິງນີ້ ເປັນສະຖານທີ່ບ້ານເຮົາເຄີຍ ອັນນັ້ນ ເຄີຍນຳພາ ຄູບາອາຈານເພິ່ນເຄີຍນຳພາຂຶ້ນມາປະຈຳແຕ່ລະປີເນາະ. ອັນນີ້ເປັນຄຶກຄື້ນໜ້ອຍໜຶ່ງ ຄົນກະອາດຊິຫຼາຍ ບໍ່ແມ່ນແຕ່ຢູ່ນີ້ ແຕ່ຕີນພູຫາທ້ອງ ຫານົມ ຫາຫົວພູ ອາດຈະຈິງໄປບໍ່ຮອດດອກຫົວພູ. ບໍ່ແມ່ນຫົວ ຫົວນີ້ແຫຼະ ຫົວພູມັນ. ອັນນີ້ ຕອນນີ້ນີ້ຢູ່ບ່ອນທ້ອງ ຊື່ວ່າພູ ອັນນີ້ຊື່ວ່າພູນາງນອນເດີພີ່ນ້ອງ ພູນາງນອນ. ຫຼາຍຄົນກະອາດຊິຮູ້ ຫຼາຍຄົນກະບໍ່ຮູ້ ຕ່າງແຂວງຕ່າງເມືອງກະອາດຊິບໍ່ຮູ້ເນາະ. ອັນນີ້ຄືບຸນບ້ານເຮົາ ບຸນ ບໍ່ແມ່ນວ່າບຸນມ່ວນບຸນຊື່ນ ເປັນບຸນເມື່ອຍເນາະ ບຸນເມື່ອຍຂຶ້ນພູ. ອັນນີ້ຂຶ້ນນີ້ແຕ່ປະມານ ອັນນັ້ນ 3 ໂມງ 3 ໂມງ ບໍ່ແມ່ນເດ້ ປະມານ 1 ໂມງຫາ 2 ໂມງອາດຊິຮອດເນາະ ເພາະວ່າມັນໄກເຕີບເດ້ ແຕ່ຕີນພູຫາຫຼັງພູນີ້ບໍ່ແມ່ນນ້ອຍໆເດ້. ການຂຶ້ນພູ ການຜະຈົນໄພນີ້ ໂອ້ ຄ່ອນຂ້າງທີ່ຈະເມື່ອຍເດີພີ່ນ້ອງ. ອັນນີ້ຄືບ່ອນຈຸດສຸມນີ້ແຫຼະ ນີ້ມັນກະມີຊົມວິວ ອັນນັ້ນໄປທົ່ງນາ ໄປບ້ານສະປວນ ກະມີຜູ້ແຊບຜູ້ສາວ ຜູ້ບ່າວຜູ້ແພ້ວ ເຂົ້າມາຫຼິ້ນມາມ່ວນມາຊື່ນ ບູຊາແລ້ວອີ່ຫຍັງແລ້ວ ກະລົງມາຍ່າງມາ ຊາມຊິຮອດ ເອີຍ ບໍ່ແມ່ນນ້ອຍໆ. ໃຜບໍ່ມີບຸນວາສະໜານີ້ຢ່າໄປຂຶ້ນ ມັນເມື່ອຍ ນ້ຳໃນໄຟສະຫວ່າງກະບໍ່ມີເນາະ ຄ່ອນຂ້າງທີ່ຈະເມື່ອຍ. ປີໜຶ່ງມີເທື່ອໜຶ່ງເດີພີ່ນ້ອງ. ແທ້ຈິງນີ້ພູອັນນີ້ນີ້ ເຂົາເອີ້ນວ່າ ຄັນເຮົາຂຶ້ນນີ້ຄົບ 3 ປີນີ້ ເອີ້ນວ່າລ່ຳລວຍ ບາງທີກະບຸນໂຊກລາບກະສູງເນາະ. ເພາະວ່າຂ້ອຍເອງນີ້ກະຂຶ້ນໄດ້ແຕ່ 2 ປີເນາະ ບໍ່ໄດ້ປີທີ 3 ຂ້ອຍໜີກ່ອນ. ຕາມພໍ່ແມ່ເພິ່ນເລົ່າວ່າ ຖ້າຄົບ 3 ປີແມ່ນມີໂຊກມີລາບ ຂຶ້ນໄປແລ້ວຈະມີບູຊາກາບໄຫວ້ ບ່ອນສະຖານທີ່ພະອາຈານເພິ່ນບອກໃຫ້ ຄືບ່ອນມີຫີນໃຫຍ່ໆສູງໆຈັ່ງຊີ້ນີ້ ມັນມີບ່ອນປັກທຸງນີ້ ແມ່ນບ່ອນເຂົາບູຊາຄາລະວະ ພະສົງນຳພາອອກຕົນຍາດໂຍມເຂົານີ້ແຫຼະ. ໂອ້ ໃຜຖືລູກນ້ອຍລູກໃຫຍ່ນີ້ ໂອ້ຍ ລຳບາກ ຫວັງວ່າລຳບາກເນາະ. ນີ້ຄືພະຈົວພະສົງເຮົານຳພາອອກຕົນຍາດໂຍມຂຶ້ນມາຢູ່ເທິງປີ. ໃຜຂຶ້ນມານີ້ຕ້ອງຖືນ້ຳສ່ວນຕົວ ເພາະວ່າບໍ່ມີນ້ຳຂາຍເດີພີ່ນ້ອງ. ນີ້ບ່ອນບູຊາແລ້ວກະກາບໄຫວ້ອະທິຖານ ຢາກໄດ້ອີ່ຫຍັງກະແລ້ວແຕ່ຕາມໃຈເຮົາມັກ ຢາກເປັນນາຍຄູ ຢາກເປັນນາຍບ້ານກະວ່າກັນໄປເນາະ. ແລ້ວແຕ່ໃຈໃຜມັກ ຂອງໃຜຂອງມັນ. ນີ້ຜູ້ແຊບຜູ້ສາວກະມີຫຼາຍຢູ່ນີ້ ບໍ່ວ່າຢູ່ໃສຢູ່ໃສກະມາ. ຊິໄລ່ບ້ານໄລ່ເມືອງເຮົາ ຕົວຢ່າງແຕ່ບ້ານນ້ຳຮຽງ ບ້ານສະປວນນ້ອຍ ບ້ານສະປວນກາງ ແລະ ບ້ານໃຕ້ ບ້ານມູນ ແລ້ວກະບ້ານແກ້ງຊອກແກ້ງໄຊ ສະແຄະ ບ້ານໂຊກ ບ້ານຊອກ ກະວ່າກັນໄປ ຈຸດສ່ວນຮວມ ບ່ອນນີ້ບ່ອນດຽວເນາະພີ່ນ້ອງ. ເປັນຕາມ່ວນຢູ່ດອກມື້ນີ້ ແຕ່ວ່າອາດຊິເມື່ອຍ ຂຶ້ນລົງກະບວກລົບຄູນຫານກະປະມານ 5 ຫຼັກ. ຂໍຈົບເດີພີ່ນ້ອງ.